າກວິຊານິເທດສິນ ສະເໜີ ບົດທັດສະນະສຶກສາຊັ້ນປີ 3 ໃນວັນທີ 6 7 8 ຕຸລາ 2019 ສະຖາບັນວິຈິດສິນແຫ່ງຊາດໄດ້ນຳພານັກສຶກສາຈຳນວນ 36 ຄົນ ໄປທັດສະນະສຶກສາທີ່ແຂວງຄຳມ່ວນ ແລະ ສະຫວັນນະເຂດ ໂດຍນຳໃຊ້ລົດເມ. ມື້ທີ 1 ແມ່ນໄດ້ລົງໄປຢ້ຽມຢາມພະທາດໂພນ ແຂວງສະຫວັນນະເຂດເປັນແຫ່ງທຳອິດ. ມື້ທີ 2 ແມ່ນເລີ່ມຈາກພະທາດອິງຮັງ ຕໍ່ດ້ວຍຫໍພິພິທະພັນລາວຫວຽດ ກ່ອນຈະອອກເດີນທາງໄປຄ້າງຄືນທີ່ແຂວງຄຳມ່ວນ. ມື້ທີ 3 ແມ່ນໄປແວະວຽນພະທາດສີໂຄດ ແລະ ຖ້ຳຂຶ້ນຊື່ຢ່າງຖ້ຳພະ ແລະ ຖ້ຳນາງແອ່ນ. ເຖິງຈະເປັນການເດີນທາງທີ່ໄກທີ່ສຸດທີ່ພວກເຮົາເຄີຍມີຮ່ວມກັນ, ແຕ່ທຸກຄົນກໍຕັ້ງໃຈເກັບຂໍ້ມູນ ແລະ ຮຽນຮູ້ຢ່າງເຕັມທີ່. ຕິດຕາມຜົນງານວິດີໂອທັດສະນະສຶກສາໃນຮູບແບບເຕັມ ກັບສະມາຊິກນິເທດສິນຂອງພວກເຮົາໄດ້ໄວໆນີ້. ຂໍຂອບໃຈ.